ສະບາຍດີທຸກຄົນ, ມື້ນີ້ມາອັບເດດເບ້ຍໝາກພິກໃຫ້ເບິ່ງເນາະ. ໂຕນີ້ກຽມຊິໄດ້ຮາຍໃສ່ເບົາແລ້ວທຸກຄົນເນາະ, ກະໄວ້ກ່ອນແລ້ວຈັ່ງຈີມໃສ່ເບົາ. ລ້ຽງໄວ້ປູກຊ່ວງໜ້າຝົນ, ຝົນປີນີ້ຊິປູກໝາກພິກ ປູກໝາກເຂືອເນາະ, ພໍໄດ້ສັບວາງໃສ່ບ່ອນອັນນ່າ ໝາກສີດາເນາະ, ຕົ້ນໄມ້ໂຕໃດບ່ອນໃດຫ່າງໆ ເຮົາກໍສັບໃສ່ປູກ ພໍໄດ້ກິນ, ເຫຼືອກິນກໍໄດ້ຂາຍເນາະ. ກຽມໄວ້ເນາະ. ໂຕນີ້ແມ່ນອັນນ່າ ໃສ່ຂີ້ແກບເຜົາເນາະ, ຂີ້ແກບເຜົາອັນນ່າ ປະສົມກັບດິນ ດິນສົດ. ໂຕນີ້ໝາກພິກ ໂຕນີ້ໝາກເຂືອກຳລັງຊິຫວ່ານເນາະ. ໂຕນີ້ແມ່ນແກບເນົ່າ ແກບເກົ່າໆເນາະ. ມີແຕ່ໝາກເຂືອສາມກົງລົດນີ້, ໝາກພິກນີ້ສາມກົງລົດຄືກັນ. ເພິ່ນເອົາແນວມານຳເຂົາເຈົ້າ ທີ່ເຂົາເຈົ້າປູກໄດ້ຜົນເນາະ. ໂອ້ ຮ້ອນເນາະ. ໂອເຄ ບາດໃສ່ເບົາ ຫຼືວ່າບາດປູກ ຈັ່ງຊິອັບເດດໃຫ້ເບິ່ງຕື່ມອີກທຸກຄົນເນາະ. ມື້ນີ້ເອົາໄວ້ໃຫ້ເບິ່ງສ່ຳນີ້ກ່ອນ, ເຈີກັນຄລິບໜ້າທຸກຄົນ. ສະບາຍດີທຸກຄົນ, ມື້ນີ້ມາອັບເດດເບ້ຍໝາກພິກໃຫ້ເບິ່ງເນາະ. ໂຕນີ້ກຽມຊິໄດ້ຮາຍໃສ່ເບົາແລ້ວທຸກຄົນເນາະ, ກະໄວ້ກ່ອນແລ້ວຈັ່ງຈີມໃສ່ເບົາ. ລ້ຽງໄວ້ປູກຊ່ວງໜ້າຝົນ, ຝົນປີນີ້ຊິປູກໝາກພິກ ປູກໝາກເຂືອເນາະ, ພໍໄດ້ສັບວາງໃສ່ບ່ອນອັນນ່າ ໝາກສີດາເນາະ, ຕົ້ນໄມ້ໂຕໃດບ່ອນໃດຫ່າງໆ ເຮົາກໍສັບໃສ່ປູກ ພໍໄດ້ກິນ, ເຫຼືອກິນກໍໄດ້ຂາຍເນາະ. ກຽມໄວ້ເນາະ. ໂຕນີ້ແມ່ນອັນນ່າ ໃສ່ຂີ້ແກບເຜົາເນາະ, ຂີ້ແກບເຜົາອັນນ່າ ປະສົມກັບດິນ ດິນສົດ. ໂຕນີ້ໝາກພິກ ໂຕນີ້ໝາກເຂືອກຳລັງຊິຫວ່ານເນາະ. ໂຕນີ້ແມ່ນແກບເນົ່າ ແກບເກົ່າໆເນາະ. ມີແຕ່ໝາກເຂືອສາມກົງລົດນີ້, ໝາກພິກນີ້ສາມກົງລົດຄືກັນ. ເພິ່ນເອົາແນວມານຳເຂົາເຈົ້າ ທີ່ເຂົາເຈົ້າປູກໄດ້ຜົນເນາະ. ໂອ້ ຮ້ອນເນາະ. ໂອເຄ ບາດໃສ່ເບົາ ຫຼືວ່າບາດປູກ ຈັ່ງຊິອັບເດດໃຫ້ເບິ່ງຕື່ມອີກທຸກຄົນເນາະ. ມື້ນີ້ເອົາໄວ້ໃຫ້ເບິ່ງສ່ຳນີ້ກ່ອນ, ເຈີກັນຄລິບໜ້າທຸກຄົນ.